ວຽກ. ຂ້າພະເຈົ້າຢູ່ທີ່ບໍລິສັດໄລ່ປາ ແລະ ກັດຫິນ. ບັນຍາກາດແຖວນອກ ແຖວບ່ອນເຮັດວຽກຂອງນ້ອງ. ມາຫຍັງ ມາຫຍັງ? ມາລັກບໍ? ທີມວຽກຄູໂບຕ້າ. 2019 ເດີ. ເຄື່ອງຄຸນນະພາບ ໃຊ້ມານີ້ກະມາດຕະຖານຫຼາຍປີແລ້ວ. ອັນນີ້ກະທີມງານຜູ້ໜຶ່ງ ມັກເບິ່ງແຕ່ໜັງອັນນີ້ນະ. ເບິ່ງເອົານີ້ ຫົວໜ້າ ບໍ່ມີວຽກມີການຫຍັງກະນັ່ງເບິ່ງໜັງເລື່ອງແຕ່ລະມື້. ອັນນີ້ຈັກມິມາກິ ຍີ່ຫໍ້ມິມາກິ ຈາກຍີ່ປຸ່ນ ເຄື່ອງຈາກຍີ່ປຸ່ນ. ອັນນັ້ນຈະປິ່ນງານລະອຽດ ປິ່ນພວກສະຕິກເກີບໍ ພວກຮູບ ພວກຮູບພາບ ພວກມີເລື່ອງຄວາມລະອຽດ ເນັ້ນຄວາມລະອຽດ. ສ່ວນໂຕນີ້ຈະເປັນເຄື່ອງມິມາກິລຸ້ນໃຫຍ່ ເນັ້ນຄວາມລະອຽດຄືກັນ ສີຄຸນນະພາບ. ສາຍເບິ່ງດ້ານຫຼັງຂອງໂຮງພິມ. ອັນນີ້ຈະເປັນສ່ວນດ້ານຫຼັງຂອງໂຮງພິມ. ພວກຈັກອອບເຊັດ ພິມ ພວກປຶ້ມປະຕິທິນ ແຜ່ນພັບ ບົວຊົວ. ສຳນັກງານໃຫຍ່ເພິ່ນຕັ້ງຢູ່ບ້ານໂພນສີນວນ ຕໍ່ໜ້າໂຮງແຮມລະອອງດາວໜຶ່ງ. ຊື່ຮ້ານນັ້ນ ໄລ່ປາ ແລະ ການພິມ. ຫຍັງ? ແປງຈັກບໍ່ ເຮັດຫຍັງ? ຫວາ? ກັບເຂົ້າມາດ້ານໃນຂອງອັນນາ ໂຮງພິມຟ້າອາເວນິວ. ເບິ່ງດ້ານໜ້າຕຶກອາຄານ. ມື້ນີ້ບັນຍາກາດຄ່ອນຂ້າງຈະດີ ເນື່ອງວ່າພາຍຸເຂົ້າມື້ຄືນນີ້ນີ້ ຝົນຕົກໜັກເດ້. ເຊົ້າມາກະອາກາດທ້ອງຟ້າກະແຈ່ມໃສດີ ກະມີລົມມີອັນນັ້ນໜ້ອຍໜຶ່ງ ແຕ່ວ່າຄ່ອນຂ້າງຮ້ອນ. ຊື່ຮ້ານໄລ່ປ້າຍ ແລະ ການພິມ ຖະໜົນໂພນສີນວນເດ້. ຮັດປ້າຍໂຄສະນາຄົບວົງຈອນ. ນີ້ລະອອງດາວ. ຈະເປັນດ້ານໃນຫ້ອງພິມ.